ຂ້ອຍຢາກອະທິບາຍຊິ້ນສ່ວນການເວລາຊິ້ນນີ້ເນາະ ວ່າມັນຫຼິ້ນຈັ່ງໃດ ເຮັດຈັ່ງໃດຈຶ່ງເໝາະສົມ. ຊາເວຍເຂົ້າມາບໍ່ຫຼາຍແລ້ວນະ ຖືກຊອຍລາກເຂົ້າໄປ ແລ້ວກໍຫາຍໄປ. ແບບວ່າມັນແບບຢາກນົວໆແດ່ ຕອນຕົ້ນເກມນີ້ກໍໄດ້ ຂ້ອຍກໍຢືນເຝົ້າ ໂອ້ ເອົາດັດມາທຸບຂ້ອຍບາດໜຶ່ງ ແລ້ວກໍໃສ່ໜ້າ ວ້າວ ຊູໂຢມາ ພັງໂກ້ມາ ມັນຊິໃຫ້ຫ້າວເຂົ້າມາ ບອກ ອັນນີ້ແຄ່ເລເວລ 1 ເລເວລ 2 ບາດນີ້ ບອກເລີຍ ເອົາດັດທຸບຂ້ອຍ ກໍດຶກສວນມາ ໂອ້ ຊອຍເຊັນກັນໄປ ໂອ້ຍ ຢ່າລະ ສະກິນຟຣີຕົວນີ້ນະ ມັນມີໃຫ້ເອົາເດີ ມີກູຊິອອນບໍ ບຣູໂນ່ບໍ ໄອ້ກຽວກໍມາໃໝ່ເນາະ ສຳລັບຂ້ອຍກໍແມ່ນຈອນສັນ ຈອນສັນຕົວນີ້ ຢູ່ກ່ອງນີ້ກໍມີເດີ ໄປເຮັດກິດຈະກຳເອົາ ພາຍໃນ 7 ມື້ເທົ່ານັ້ນກໍໄດ້ແລ້ວ ທິດດຽວເທົ່ານັ້ນຢ່າງໄວວາ ບອກເລີຍ ເຮັດງ່າຍໆຫຼາຍ ເຂົ້າມາຫຼິ້ນແລ້ວກໍເຂົ້າມາລັອກອິນທຸກມື້ໃຫ້ຄົບ ກໍຄືເກົ່າຫັ້ນແຫຼະ ເວລາຂ້ອຍມາຫຼິ້ນເທື່ອໃດນະ ມັນຈະມີຟາມສອງໂຕສະເໝີທີມຂ້ອຍ ເຫັນບໍ່ ອໍລຸດກັບຟາມ ບັກເດຍລອດກັບຟາມ ແລ້ວມັນຊິເກີດຈັ່ງໃດບາດນີ້? ຂັບລົດມາກວດກາເບິ່ງຄວາມເປັນລະບຽບຮຽບຮ້ອຍເນາະ ປ້ອມຫາຍໄປລຽບຮ້ອຍເນາະ ຫັ້ນແຫຼະ ມັນຟາມສອງໂຕ ໂຕເຝົ້າປ້ອມມັນບໍ່ມີເນາະ ໂອ້ຍ ໝື່ນແຂ້ວ ຕຳລິງແມ່ງເອີຍ ເບິ່ງດູ ໄດ້ບັກລິງ ບັກຫ່ານີ້ເບິ່ງດູເປັນຈັ່ງໃດ ແລ້ວມັນກໍເມືອໄດ້ແບບໜ້າຕາມຶນໆເລີຍ. ຂ້ອຍນີ້ເປັນນັກຂັບລົດເນາະ ແຕ່ວ່າກໍຍ່າງມາກວດກາ ມາເຈີເອົາດັດຈະເອກັນ ໂອ້ ເພິ່ນຍັງ ໂອ້ ກຳໝັດມາກັດແຂ້ວມາເນາະ ດຶກໄປ ວ່າຈັ່ງໃດອີກ ໂອ້ ຟິກຂ້າມໄປ ມາພ້ອມປະຕິບັດການຂັບລົດ ໄດ້ສຽບເຂົ້າໄປດອກນີ້ ໄດ້ເຈັບຄົນບໍ່ລະບັກຫຼ້າ. ບາດນີ້ຈະມາປຽບທຽບໃຫ້ເບິ່ງເດີ ຕອນນີ້ເຮົາໃຊ້ອັນຕິແລ້ວແມ່ນບໍ່ ວ່າອັນຕິມັນຈະມີຄູລດາວເທົ່າໃດ ແມ່ນ ຂີ່ວົນກັນນະ. ອັນນີ້ກໍເປັນໂທລະສັບໜ່ວຍໃໝ່ເນາະ ໜ່ວຍໃໝ່. ຕອນນີ້ສະປອນເຊີຍັງບໍ່ທັນມີເທື່ອເດີ ຕອນນີ້ວ່າງເນາະ ຜູ້ໃດຕ້ອງການໃຫ້ໂປຣໂມດກໍສາມາດຕິດຕໍ່ລົງໂຄສະນາໄດ້ເນາະ. ຂ້ອຍຂໍຊິງໄປແບບນິ້ມໆກ່ອນ ຢຽບຄັນເລັ່ງ ເຕົ້າເຂົ້າໄປ ເຫັນບໍ່ ຈັກວິນາທີນັ້ນ ປະມານ 28 ເນາະ. ຂ້ອຍກໍໄດ້ຊື້ຊິ້ນສ່ວນການເວລາເປັນທີ່ຮຽບຮ້ອຍແລ້ວ ແລ້ວຂ້ອຍມາເບິ່ງນະວ່າຄູລດາວຂ້ອຍມັນຊິຫຼຸດລົງບໍ່. ມັນຕ້ອງແບບໄດ້ຊ່ວຍໝູ່ ຫຼືວ່າຕ້ອງໄດ້ຄິວເນາະ ອັນຕິມັນກໍຈະລົດຄູລດາວລົງ 30% ຕໍ່ໜຶ່ງໃດ ຕໍ່ໜຶ່ງຄັ້ງ ຫຼືວ່າໜຶ່ງຄິວ. ຂັບລົດໄປເນາະ 28 ວິ ຕຳໄປແລ້ວ ວ່າຈັ່ງໃດ ເຫັນບໍ່ ເບິ່ງເວລາເດີ ເບິ່ງເວລາເດີ ສັງເກດດີໆ. ເອົາຊ່ວຍກັນເອົາບໍ່ພວກເຈົ້າ ມາ ເວລາມັນກໍຫຼຸດລົງແມ່ນບໍ່ ຫຼຸດລົງໄປແລ້ວ ຫຼຸດແລ້ວຫຼຸດອີກ ຫຼຸດແລ້ວຫຼຸດອີກ ມາຊ່ວຍນະ ຈະໄດ້ຄິວຈັ່ງໃດວະນີ້ ແລ້ວເວລາມັນກໍຈະໝູນລົງເດີ ຖ້າເບິ່ງເດີ. ໂອ້ ນີ້ເຫັນບໍ່ ມັນຫຼຸດລົງ ອອບຊິດຽນນີ້ແບບບອກວ່າຕຶງຢູ່ ຊິງລົດມານະ. ຂ້ອຍເຫັນເຂົາເຈົ້າຂັບລົດໄປແລ້ວ ຂ້ອຍກໍຂໍຊິງຕຳດາກຕໍ່ໄດ້ບໍ່ ເຂົ້າໄປຕຳຕໍ່ເຂົ້າໄປນະ. ໂອ້ໂຫ ບໍ່ມີໃຜໄດ້ມານຳເລີຍວ່າ ກໍຊິໄດ້ກົດເກຍມາແລ້ວກໍແລ່ນໜີແລ້ວຈັງຫວະນີ້. ໂອ້ ໄປ ມາບໍ່ ມາບໍ່ ແນ່ ລອດເສຍເຮົາກໍໄດ້. ເພື່ອເຫັນພາບຊັດເຈນ ຂ້ອຍຈະລອງໄປຂີ່ໄປອີກເນາະ ເພື່ອທີ່ຈະໄປຕຳ ຫຼືວ່າຄິວ ຫຼືວ່າຊ່ວຍເຫຼືອນະ ລອງເບິ່ງເນາະ. ຕາມເຂົ້າໄປ ຕູ້ມເຂົ້າໄປ ຟັງໂກ້ ເຫັນບໍ່ ເວລາຄູລດາວມັນຫຼຸດລົງຢ່າງໄວວາ. ຈະສະຫຼຸບໃຫ້ເລີຍເນາະວ່າໄອເທັມຊິ້ນນີ້ນະ ຄວນອອກຕອນໃດ ກໍຄືໄອເທັມປະເພດທີ່ໃຊ້ອັນຕິແບບ ອັນຕິທີ່ມີຄຸນນະພາບນະ ຕົວຢ່າງ ໄທກຽວ ແອັດລາສ ຈອນສັນ ໄປອີກຕົວໜຶ່ງເອົາໄປກຽນໝູ່ກະໜ້າຈະແມ່ນເຮລເຄີດມັ້ງ ຫຼືວ່າອາດຈະເປັນເຊເບີກໍໄດ້ ຍົກລັວໆຊີ້ນະ ປະມານນີ້ຫັ້ນນະ. ຫວັງວ່າຊິເຂົ້າໃຈເນາະ ໄອເທັມຊິ້ນນີ້ເນາະ ງ່າຍໆແບບພື້ນຖານເລີຍນີ້ ສຳລັບຄົນທີ່ຫຼິ້ນເປັນ. ເອີຍ ສຽບເຂົ້າໄປແມ່ນບໍ່ ເວລາລົດຄູລດາວຂ້ອຍກໍລົງເລື້ອຍໆເນາະ. ຕັດພາບມາເບິ່ງສະກໍນັກທີມກູ ໂອ້ ກູຢາກກົດຍອມແພ້ກັບບ້ານເລີຍ ຫ່າມານີ້ ຟາມຈັ່ງໃດວະ. ສຸດທ້າຍນີ້ແມ່ນຂ້ອຍມັກຈະຂາຍອອກເນາະ ຊິ້ນສ່ວນການເວລານີ້ເຫັນບໍ່ ເພາະວ່າຂ້ອຍຈະອອກເປັນຊິ້ນອື່ນ ເພາະວ່າມັນເລດເກມແລ້ວມັນໜ້າຈະບໍ່ໄດ້ໃຊ້ດອກ. ຖ້າເຮົາກວດເບິດຕີ້ ຫຼືວ່າເຮົາຕຸຍເບິດ ມັນກໍບໍ່ມີຄວາມໝາຍ. ສຸດທ້າຍຂ້ອຍກໍ ໂອເຄ ໂອ້ ແພ້ໄປເນາະ. ມາເບິ່ງສະກໍນະວ່າຜູ້ໃດກາກສຸດເນາະ. ໂອ້ ເບິ່ງເດີ ຂ້ອຍກໍຍັງໄດ້ໂລ່ທອງຢູ່ຫັ້ນນະ. ໂອ້ ບັກຟາມກູ ບັກພອນ ບັກມິສເຕີພອນ.